ສະບາຍດີຕອນເຊົ້າທ່ານຜູ້ຊົມທີ່ເຄົາລົບ. ສະບາຍດີທ່ານຜູ້ຊົມທີ່ເຄົາລົບ. ນຳທ່ານຜູ້ຊົມເຂົ້າສູ່ການລາຍງານຂ່າວເຊົ້າອະລຸນໃໝ່ຈາກຫ້ອງຂ່າວໂທລະພາບແຫ່ງຊາດ, ຂ່າວເຊົ້າວັນຈັນ ປະຈຳວັນທີ 17 ພະຈິກ 2025. ຂ່າວພາກນີ້ພົບກັບໂຄສົກ ພັນງາ ສຸລິພົງ ພ້ອມດ້ວຍຂ້າພະເຈົ້າ ສຸລິວັນ ພົນຢ້ຽມ. ສະບາຍດີຕອນເຊົ້າວັນຈັນເດີພັນງາ. ເຈົ້າ, ສະບາຍດີຕອນເຊົ້າ. ມື້ນີ້ກໍເປັນອີກມື້ໜຶ່ງທີ່ຫຼາຍທ່ານກໍຄາດວ່າ ຫຼັງຈາກທີ່ຮັບຊົມຂ່າວເຊົ້າແລ້ວ ກໍກຳລັງກະກຽມທີ່ຈະອອກຈາກບ້ານຈາກເຮືອນ ເພື່ອໄປປະຕິບັດໜ້າທີ່ວຽກງານ. ເຈົ້າ. ພ້ອມດຽວກັນນີ້ ໃນຕະຫຼອດອາທິດນີ້ຍັງຈະມີການແຂ່ງຂັນກິລາແຕ່ລະປະເພດ. ສະນັ້ນ ທ່ານຜູ້ຊົມທ່ານໃດທີ່ມີເວລາອາດຈະໄປເບິ່ງຕິດຂອບສະໜາມເລີຍເນາະ. ເຈົ້າ. ຂ່າວເຊົ້າໃນມື້ນີ້ເຮົາມາເລີ່ມດ້ວຍງານມະຫະກຳກິລາແຫ່ງຊາດຄັ້ງທີ 12 ເຊິ່ງໄດ້ໄຂຂຶ້ນຢ່າງເປັນທາງການ ຢູ່ທີ່ສະໜາມກິລາແຫ່ງຊາດຫຼັກ 16 ໃນມື້ວັນທີ 15 ພະຈິກ 2025 ນີ້. ໂດຍພິທີເປີດນັ້ນກໍມີບັນດາມວນຊົນທັງພາຍໃນ ແລະ ຕ່າງປະເທດເຂົ້າຮ່ວມຕິດຂອບສະໜາມເປັນຈຳນວນຫຼວງຫຼາຍ. ສະບາຍດີທ່ານຜູ້ຊົມ, ຂ້າພະເຈົ້າ ຈິນດາ ສີພາລາ ພາທ່ານຜູ້ຊົມມາຕິດຕາມຮັບຊົມພາບບັນຍາກາດໃນງານເປີດງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ ຢູ່ທີ່ສະໜາມກິລາແຫ່ງຊາດຫຼັກ 16 ແຫ່ງນີ້. ມື້ນີ້ເຫັນໄດ້ວ່າມວນຊົນຊາວນະຄອນຫຼວງວຽງຈັນ ແລະ ຕ່າງແຂວງຫຼັ່ງໄຫຼເຂົ້າຮ່ວມເປັນຈຳນວນຫຼວງຫຼາຍ, ເຊິ່ງພາບບັນຍາກາດໂດຍລວມຈະເປັນແນວໃດ ໄປຕິດຕາມຮັບຊົມໄດ້ເລີຍ. ເປັນກຽດເຂົ້າຮ່ວມໃນພິທີເປີດງານໃນຄັ້ງນີ້ ໂດຍທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ມີທ່ານ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ, ປະທານຄະນະກຳມະການຈັດງານມະຫະກຳກິລາແຫ່ງຊາດຄັ້ງທີ 12, ມີບັນດາການນຳພັກລັດ, ຄະນະນຳ, ຄູຝຶກ, ນັກກິລາ ຈາກ 17 ແຂວງ, ໜຶ່ງນະຄອນຫຼວງວຽງຈັນ ແລະ ພາກສ່ວນທີ່ກ່ຽວຂ້ອງ, ພ້ອມດ້ວຍມວນຊົນທັງພາຍໃນ ແລະ ຕ່າງປະເທດ ເຂົ້າຮ່ວມຢ່າງຄຶກຄື້ນ. ກ່ອນເປີດພິທີຢ່າງເປັນທາງການ ກໍໄດ້ມີການສະແດງໂດດຈ້ອງຈາກກອງຮ້ອຍ 306, ກອງພັນໃຫຍ່ 703, ກອງບັນຊາການທະຫານອາກາດ ກະຊວງປ້ອງກັນປະເທດ. ຕໍ່ດ້ວຍການສະແດງສິລະປະວັດທະນະທຳບັນດາເຜົ່າ, ເຊິ່ງປະກອບມີຮ້ອງເພງລວມໝູ່ຍິງຊາຍທີ່ມີຊື່ວ່າ ນະຄອນຫຼວງວຽງຈັນເກມ ແລະ ການສະແດງອື່ນໆ ລວມທັງໝົດ 11 ລາຍການ. ຈາກນັ້ນ, ພິທີທາງການໄດ້ເລີ່ມຂຶ້ນ, ໂດຍມີກ້ອນກຳລັງຂະບວນສວນສະໜາມໄດ້ເຄື່ອນເຂົ້າສູ່ສະໜາມ, ເຊິ່ງເລີ່ມຕົ້ນດ້ວຍກອງດຸລິຍາງກອງທັບປະຊາຊົນລາວ, ກອງພັນ 279 ກະຊວງປ້ອງກັນປະເທດ, ຕໍ່ດ້ວຍຂະບວນປ້າຍຄຳຂວັນງານມະຫະກຳກິລາແຫ່ງຊາດຄັ້ງທີ 12 ເຊິ່ງມີເນື້ອໃນຊົມເຊີຍງານມະຫະກຳກິລາແຫ່ງຊາດຄັ້ງທີ 12 ນະຄອນຫຼວງວຽງຈັນເປັນເຈົ້າພາບ. ສຳລັບເຄື່ອງໝາຍສັນຍະລັກຂອງງານ ເຊິ່ງໄດ້ມີການກຳນົດເອົາພະທາດຫຼວງວຽງຈັນເປັນສັນຍະລັກຂອງງານ ແລະ ກຳນົດເອົານົກຍູງເປັນສັດນຳໂຊກ. ກ້ອນກຳລັງທຸງຊາດ ແລະ ທຸງງານມະຫະກຳກິລາແຫ່ງຊາດຄັ້ງທີ 12, ກ້ອນກຳລັງຄະນະກຳມະການຕັດສິນ, ຄະນະນຳ, ຄູຝຶກ ແລະ ນັກກິລາຈາກ 17 ແຂວງ ແລະ ໜຶ່ງນະຄອນຫຼວງ ແລະ ພາກສ່ວນຕ່າງໆທີ່ກ່ຽວຂ້ອງເຂົ້າຮ່ວມ. ໃນໂອກາດດັ່ງກ່າວນີ້, ພະນະທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ກໍໄດ້ເປັນກຽດກ່າວເປີດງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບຢ່າງເປັນທາງການ ແລະ ຕໍ່ດ້ວຍການສະແດງສິລະປະວັນນະຄະດີສີ່ລາຍການ, ເຊິ່ງເປັນການສະແດງເປີດງານຢ່າງເປັນທາງການ, ນັ້ນກໍຄືການສະແດງຟ້ອນຍິນດີຕ້ອນຮັບສູ່ນະຄອນຫຼວງວຽງຈັນເກມ, ບົດຟ້ອນເຊີ້ງຊ່ວງເຮືອ, ການເຕັ້ນກິລາພາໃຫ້ຮ່າງກາຍເຂັ້ມແຂງ, ຟ້ອນລຳວົງລາວ ແລະ ເຕັ້ນບາດສະຫຼົບລາວ. ເຊິ່ງພິທີເປີດງານໃນຄັ້ງນີ້ໄດ້ສ້າງຄວາມປະທັບໃຈໃຫ້ແກ່ຜູ້ເຂົ້າຮ່ວມຊົມ ແລະ ເຕັມໄປດ້ວຍການສະແດງທີ່ສຸດແສນພິເສດ ແລະ ການຈູດທວນໄຟກິລາທີ່ແທນຄວາມຮ່ວມໃຈຂອງຊາວລາວທັງຊາດ. ງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນໃນຄັ້ງນີ້ປະກອບມີ 33 ປະເພດກິລາ ແລະ ມີໜຶ່ງກິລາສາທິດ, ລວມ 400 ລາຍການແຂ່ງຂັນ. ມີນັກກິລາເຂົ້າຮ່ວມແຂ່ງຂັນທັງໝົດ 2,000 ກວ່າຄົນ. ເຊິ່ງງານໃນຄັ້ງນີ້ຈະດຳເນີນໄປຈົນຮອດວັນທີ 25 ພະຈິກ 2025 ນີ້. ທ່ານຜູ້ຊົມທີ່ເຄົາລົບ, ທີ່ຜ່ານໄປນັ້ນກໍເປັນພາບບັນຍາກາດຂອງການເປີດງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບຢ່າງເປັນທາງການ, ເຊິ່ງເຫັນໄດ້ວ່າທຸກການສະແດງທີ່ນຳມາສະແດງຢູ່ພາຍໃນງານນີ້ ລ້ວນແລ້ວແຕ່ສ້າງຄວາມປະທັບໃຈໃຫ້ແກ່ມວນຊົນເປັນຢ່າງດີ ແລະ ສ່ອງແສງໃຫ້ເຫັນເຖິງພະລັງຄວາມສາມັກຄີຂອງປະຊາຊົນລາວບັນດາເຜົ່າ ແລະ ຄວາມຮ່ວມແຮງຮ່ວມໃຈກັນຂອງບັນດານັກກິລາຈາກ 17 ແຂວງ, ໜຶ່ງນະຄອນຫຼວງ ແລະ ພາກສ່ວນທີ່ກ່ຽວຂ້ອງ. ດັ່ງນັ້ນ, ງານຂອງພວກເຮົານີ້ຈະດຳເນີນໄປຈົນເຖິງວັນທີ 25 ພະຈິກ 2025 ນີ້. ເຊີນຊວນໃຫ້ບັນດາທ່ານຮ່ວມຊົມ, ຮ່ວມເຊຍ ແລະ ກໍໃຫ້ກຳລັງໃຈທັບນັກກິລາຂອງພວກເຮົາໄດ້. ສຸກຈຳພອນ ສະໜອງຂ່າວ, ບຸນໜອມຖ່າຍພາບ, ຈິນດາ ສີພາລາ ລາຍງານ. ຂໍຂອບໃຈ. ທ່ານຜູ້ຊົມທີ່ເຄົາລົບ, ໄປຕິດຕາມຊົມບັນຍາກາດປິ່ນອ້ອມໃນມື້ເປີດງານມະຫະກຳກິລາແຫ່ງຊາດຄັ້ງທີ 12 ຢູ່ທີ່ສະໜາມກິລາແຫ່ງຊາດຫຼັກ 16. ທ່ານຜູ້ຊົມ, ທີ່ທ່ານເຫັນນັ້ນກໍແມ່ນບັນຍາກາດໃນພິທີເປີດງານມະຫະກຳກິລາແຫ່ງຊາດຄັ້ງທີ 12 ຫຼືວ່ານະຄອນຫຼວງວຽງຈັນເກມ ຖືວ່າມີມວນຊົນເຂົ້າຮ່ວມຢ່າງຄັບໜາແໜ້ນ ແລະ ກໍໄດ້ມີການສະແດງສິລະປະວັນນະຄະດີຫຼາກຫຼາຍລາຍການ ທີ່ສະແດງໃຫ້ເຫັນເຖິງການສ້າງສາພັດທະນາປະເທດຊາດ ກໍຄືວັດທະນະທຳຮີດຄອງປະເພນີຂອງຊາດລາວ ຢ່າງຄຶກຄື້ນມ່ວນຊື່ນ. ລາຍການທີ່ນຳມາສະແດງໃນງານມະຫະກຳກິລາແຫ່ງຊາດຄັ້ງນີ້ ມີຫຼາກຫຼາຍລາຍການສະແດງຢ່າງຄຶກຄື້ນມ່ວນຊື່ນ. ເລີ່ມຕົ້ນດ້ວຍການສະແດງໂດດຈ້ອງຈາກກອງຮ້ອຍ 306, ກອງພັນໃຫຍ່ 703, ກອງບັນຊາການທະຫານອາກາດ ໃນຫ້າຮອບ ໂດດລະດັບຄວາມສູງ 2,000 ແມັດ. ລາຍການຕໍ່ມາແມ່ນການສະແດງສິລະປະວັນນະຄະດີຂອງບັນດາເຜົ່າ, ເຊິ່ງປະກອບມີ ຮ້ອງເພງລວມໝູ່ຍິງຊາຍທີ່ມີຊື່ວ່າ ນະຄອນຫຼວງວຽງຈັນເກມ, ຮ້ອງດ່ຽວຊາຍມາໃນບົດເພງພະລັງລາວ, ຮ້ອງໝູ່ຊາຍມາໃນບົດເພງຊີວິດນັກກິລາ, ຮ້ອງລວມໝູ່ຍິງຊາຍຂອງເຜົ່າມົ້ງ, ເຜົ່າກະມຸ ແລະ ລາຍການສະແດງອື່ນໆ ລວມທັງໝົດ 11 ລາຍການ. ຈາກນັ້ນ ກ່ອນກຳລັງຂະບວນສວນສະໜາມຈາກທຸກພາກສ່ວນ ໄດ້ເລີ່ມເຂົ້າສູ່ສະໜາມ, ເຊິ່ງເລີ່ມຕົ້ນດ້ວຍກ່ອນກຳລັງກອງດຸລິຍາງກອງທັບປະຊາຊົນລາວ ຈາກກອງພັນໃຫຍ່ 279 ກະຊວງປ້ອງກັນປະເທດ. ການເດີນສວນສະໜາມຂອງກອງກຳລັງຕ່າງໆ ຂອງບັນດາແຂວງໃນຂອບເຂດທົ່ວປະເທດ ແລະ ຂອງບັນດາກະຊວງ, ອົງການທີ່ກ່ຽວຂ້ອງ, ເຊິ່ງທັງໝົດນັ້ນສະແດງໃຫ້ເຫັນເຖິງການຮ່ວມຈິດຮ່ວມໃຈຂອງທຸກພາກສ່ວນ ທີ່ມີຄວາມປີຕິຍິນດີທີ່ໄດ້ປະກອບສ່ວນງານຄັ້ງນີ້. ການສະແດງທັງໝົດ 11 ລາຍການ, ໃນນັ້ນມີສີ່ລາຍການສະແດງຫຼັກ, ມີຈຳນວນນັກສະແດງທັງໝົດ 2,500 ຄົນ, ມີຫຼາກຫຼາຍລາຍການສະແດງເປັນຕົ້ນ ລາຍການສະແດງຍິນດີຕ້ອນຮັບສູ່ນະຄອນຫຼວງວຽງຈັນເກມ, ນຳໃຊ້ນັກສະແດງທັງໝົດແມ່ນ 500 ຄົນ. ຕໍ່ມາແມ່ນລາຍການສະແດງບົດຟ້ອນເຊີງຊ່ວງເຮືອ, ລາຍການສະແດງບົດເຕັ້ນກິລາພາຮ່າງກາຍແຂງແຮງ ແລະ ລາຍການສຸດທ້າຍແມ່ນຟ້ອນລຳວົງລາວ, ບັດສະຫຼົບລາວ. ເຊິ່ງແຕ່ລະລາຍການສະແດງທັງໝົດນັ້ນແມ່ນໄດ້ສ້າງຄວາມເບີກບານມ່ວນຊື່ນ ແລະ ປະທັບໃຈແກ່ທ່ານຜູ້ຊົມເປັນຢ່າງດີ. ມີຄວາມຮູ້ສຶກພາກພູມໃຈທີ່ວ່າໄດ້ເຂົ້າມາຮ່ວມໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ໃນຄັ້ງນີ້. ຖືໄດ້ວ່າມວນຊົນຫຼາຍພາກສ່ວນໃຫ້ຄວາມສົນໃຈ, ບໍ່ວ່າຈະເປັນພໍ່ແມ່ປະຊາຊົນທີ່ຢູ່ອ້ອມຂ້າງ ຫຼືວ່າເພິ່ນຕັ້ງໃຈມາເບິ່ງໃນງານນີ້, ຖືວ່າເຮັດໄດ້ອະລັງການສົມບູນແບບ ແລະ ມີຄວາມຍິ່ງໃຫຍ່. ຖືໄດ້ວ່າເປັນການສັງລວມຄົນໃນທົ່ວປະເທດ ທຸກໆແຂວງເຂົ້າມາຮ່ວມໃນງານກິລາໃນມື້ນີ້ຢູ່ທີ່ຫຼັກ 16. ຄວາມຮູ້ສຶກພາກພູມໃຈຫຼາຍ ທີ່ວ່າແມ່ໆກໍບໍ່ເຄີຍມາຈັກເທື່ອ ກໍດີໃຈ ແລ້ວກໍປະທັບໃຈຫຼາຍ ຂອບໃຈທີ່ວ່າໃຫ້ໂອກາດແມ່ໆຂອງພວກເຮົາ ໄດ້ທຸກຄົນກໍດີໃຈເບິດທຸກຄົນ. ແລະ ຢູ່ໃນທີມງານອັນມິດຕະພາບດວງໃຈ ຄົນຕອງຈອມມະນີ. ນີ້ເນາະ ເປັນຈັ່ງໃດບັນຍາກາດທີ່ວ່າມື້ນີ້ນີ້ຄຶກຄື້ນດີບໍ່? ເຈົ້າ, ບັນຍາກາດມື້ນີ້ຄຶກຄື້ນ ຖືວ່າດີໃຈທີ່ນະຄອນຫຼວງເຮົາເປັນເຈົ້າພາບໃນກິລາຄັ້ງທີ 12. ແຕ່ວ່າປີນີ້ກໍຖືວ່າຄຶກຄື້ນຫຼາຍເນາະ ຢູ່ແມ່ໆກໍຄັ້ງແລກໃນຊີວິດທີ່ວ່າໄດ້ມາຮ່ວມງານນຳເພິ່ນຫັ້ນນະ. ພວກເຮົາກໍມີຄວາມພາກພູມໃຈ ແລະ ກໍດີໃຈ. ກໍຂອບອົກຂອບໃຈທັງວ່າຄະນະກຳມະການເພິ່ນ ຫຼືວ່າຜູ້ໃຫຍ່ເພິ່ນເນາະ ທີ່ໃຫ້ໂອກາດສູ່ບັນດາແມ່ໆນະ. ເຈົ້າ ສະວີ ຂອບໃຈ ຂອບໃຈ. ສະບາຍດີ, ນ້ອງຊື່ວ່າມີລີ ມາຈາກໂຮງຮຽນ ມສ ໂພນທັນ. ນ້ອງຮູ້ສຶກພູມໃຈ ແລ້ວກໍດີໃຈທີ່ໄດ້ເປັນສ່ວນໜຶ່ງຂອງງານນີ້. ຊື່ນາງ ອະລິຍາ ທຳມະສອນ ມາຈາກໂຮງຮຽນ ມສ ໂພນທັນ ຈາກທຸງໃຫຍ່. ບັນຍາກາດຄືດີໃຈແຮງ ແລະ ຕື່ນເຕັ້ນ ແລະ ມີຄວາມສຸກທີ່ໄດ້ເຫັນທຸກຄົນ. ການສະແດງທົດລອງການສວນສະໜາມ ປະສານຄວາມພ້ອມທຸກກ້ອນກຳລັງຮອບທີໜຶ່ງ ເພື່ອກະກຽມໃຫ້ແກ່ການສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວຄົບຮອບ 50 ປີ. ເວລາ 7 ໂມງເຊົ້າຂອງວັນທີ 14 ພະຈິກ 2025 ຢູ່ທີ່ເດີ່ນສະໜາມຫຼວງ ໄດ້ມີພິທີສະແດງທົດລອງການສວນສະໜາມສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວຄົບຮອບ 50 ປີ ປະສານກ້ອນກຳລັງ ປກຊ, ປກສ ແລະ ກ້ອນກຳລັງທັງໝົດທີ່ຈະສະແດງສວນສະໜາມຄັ້ງທີ 1 ໂດຍມີສະຫາຍ ບຸນທອງ ຈິດມະນີ ກຳມະການກົມການເມືອງສູນກາງພັກ ຜູ້ປະຈຳການຄະນະເລຂາທິການສູນກາງພັກ ຮອງປະທານປະເທດ, ສະຫາຍ ພົນເອກ ຈັນສະໝອນ ຈັນຍາລາດ ກຳມະການກົມການເມືອງສູນກາງພັກ ຮອງນາຍົກລັດຖະມົນຕີ ໂດຍມີລັດຖະມົນຕີ, ຮອງລັດຖະມົນຕີ, ມີຄະນະນຳກະຊວງ, ບັນດາອະນຸກຳມະການຮັບປະກັນກ້ອນກຳລັງສວນສະໜາມ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ການສະແດງທົດລອງການສວນສະໜາມສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວຄົບຮອບ 50 ປີໃນຄັ້ງນີ້ເປັນຄັ້ງທີ 1 ເພື່ອເປັນການຮັບປະກັນໃຫ້ແກ່ການຈັດຕັ້ງປະຕິບັດໜ້າວຽກ, ການກະກຽມທາງດ້ານເນື້ອໃນ, ກຳລັງພົນເຂົ້າຮ່ວມ, ເຄື່ອງອຸປະກອນ, ການປະກອບ, ວິທີການ, ວາລະດຳເນີນການຈັດຕັ້ງງານໂຮມຊຸມນຸມ ແລະ ການຈັດຕັ້ງຫັດແອບສວນສະໜາມສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວຄົບຮອບ 50 ປີ ໃຫ້ເປັນເອກະພາບ, ມີເນື້ອໃນ, ມີຄວາມໝາຍເລິກເຊິ່ງ ແລະ ສົມກຽດ. ກົມໃຫຍ່ເສນາທິການກອງທັບໃນນາມຄະນະຊີ້ນຳກ້ອນກຳລັງສວນສະໜາມ ກໍໄດ້ມີການປະສານສົມທົບກັບບັນດາອົງການ, ກະຊວງ, ກະຊວງປ້ອງກັນຄວາມສະຫງົບ, ກົມກອງກຳລັງຫຼວງ, ກຳລັງທ້ອງຖິ່ນ ແລະ ພາກສ່ວນຕ່າງໆ ຈັດຕັ້ງການສະແດງທົດລອງຄັ້ງທີ 1 ເພື່ອກວດກາເຖິງຄວາມພ້ອມຂອງທຸກກ້ອນກຳລັງທີ່ຈະສວນສະໜາມໃນມື້ວັນທີ 2 ທັນວາ, ເຊິ່ງໃນນີ້ແມ່ນຈະປະກອບມີກ້ອນກຳລັງ ປກຊ, ປກສ ລວມທັງໝົດແມ່ນ 25 ກ້ອນກຳລັງ. ສຳລັບກ້ອນ ປກຊ ແມ່ນມີ 19 ກ້ອນ ແລະ ກ້ອນ ປກສ ແມ່ນມີຫົກກ້ອນກຳລັງ ແລະ ກ້ອນກຳລັງຈາກບັນດາກະຊວງກໍໄດ້ເຂົ້າຮ່ວມຈຳນວນຫຼາຍກ້ອນກຳລັງ. ການສວນສະໜາມບັນດາກ້ອນກຳລັງຈາກທາງພາກສ່ວນຕ່າງໆ ໃນງານສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວຄົບຮອບ 50 ປີໃນຄັ້ງນີ້ ແມ່ນເພື່ອເປັນການລະນຶກເຖິງວັນສຳຄັນທາງປະຫວັດສາດຂອງຊາດ, ເອກອ້າງຜົນງານໃນການສ້າງສາ ແລະ ພັດທະນາປະເທດຊາດຕະຫຼອດໄລຍະ 50 ປີ ຕໍ່ແຂກທັງພາຍໃນ ແລະ ຕ່າງປະເທດ, ທັງເປັນການຖືໂອກາດດັ່ງກ່າວນີ້ໃນການເຕົ້າໂຮມຄວາມສາມັກຄີປອງດອງຊາດຂອງປະຊາຊົນລາວບັນດາເຜົ່າໃນປະເທດ ພາຍໃຕ້ການນຳພາຂອງພັກປະຊາຊົນປະຕິວັດລາວໃຫ້ເປັນປຶກແຜ່ນ, ສືບຕໍ່ໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດຕາມທິດຊີ້ນຳຂອງພັກວາງອອກໃຫ້ບັນລຸຕາມຈຸດປະສົງຄາດໝາຍ. ຫຼັງຈາກການສຳເລັດການສະແດງແລ້ວ, ບັນດາການນຳກໍໄດ້ສະແດງຄວາມຊົມເຊີຍເຖິງບັນດາຄວາມອົດທົນ, ຄວາມພະຍາຍາມຂອງທຸກສະຫາຍທີ່ພະຍາຍາມປັບປຸງບ່ອນທີ່ຍັງຄົງຄ້າງ, ພ້ອມທັງໄດ້ເນັ້ນໜັກໃຫ້ບັນດາຄະນະຮັບຜິດຊອບແຕ່ລະກ້ອນກຳລັງ ສືບຕໍ່ໃນການເອົາໃຈໃສ່ຫຼາຍຢ່າງ, ໂດຍສະເພາະກໍແມ່ນຈັງຫວະ, ທ່າທີຕ່າງໆ, ໄລຍະຫ່າງຂອງແຕ່ລະກ້ອນ, ລະດັບຂອງການຍົກແຂນຂາຕ້ອງສູງຕ່ຳສະເໝີກັນ ແລະ ສຽງເສບກັບສຽງພາກຕ້ອງໃຫ້ເຂົ້າກັນ, ກຳນົດຈຸດແຕ່ລະໜ້າວຽກໃຫ້ລະອຽດທີ່ຊັດເຈນ ເພື່ອມີຄວາມເປັນເອກະພາບ ແລະ ມີຄວາມຈົບງາມ, ພ້ອມທັງເປັນການຮັບປະກັນໃຫ້ແກ່ງານດັ່ງກ່າວນີ້ບໍ່ໃຫ້ມີຄວາມຜິດພາດ ແລະ ກໍສາມາດສະແດງອອກໄດ້ຢ່າງສົມບູນທີ່ສຸດໃນມື້ຂອງການສະເຫຼີມສະຫຼອງແທ້ ກໍຄືວັນທີ 2 ທັນວາ 2025 ນີ້. ທ່ານຜູ້ຊົມ, ໃນວັນທີ 13 ພະຈິກ 2025 ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບຂອງທ່ານ ໂຫ ດຶກ ຟຶກ ຮອງນາຍົກລັດຖະມົນຕີແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ເນື່ອງໃນໂອກາດຢ້ຽມຢາມ ແລະ ເຮັດວຽກຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ລະຫວ່າງວັນທີ 12 ຫາ 13 ພະຈິກ 2025. ທ່ານ ສອນໄຊ ສີພັນດອນ ໄດ້ສະແດງຄວາມຍິນດີຕ້ອນຮັບອັນອົບອຸ່ນ ແລະ ຕີລາຄາສູງຕໍ່ການເດີນທາງມາຢ້ຽມຢາມເຮັດວຽກຢູ່ລາວໃນຄັ້ງນີ້, ພ້ອມທັງຊົມເຊີຍຕໍ່ຜົນສຳເລັດກອງປະຊຸມພົບປະສອງຝ່າຍ ລະຫວ່າງທ່ານຮອງນາຍົກລັດຖະມົນຕີ ໂຫ ດຶກ ຟຶກ ແລະ ທ່ານຮອງນາຍົກລັດຖະມົນຕີ ສະເຫຼີມໄຊ ກົມມະສິດ ທີ່ໄດ້ຮ່ວມກັນປຶກສາຫາລືໃນຫຼາຍຂົງເຂດວຽກງານ, ຊຶ່ງເປັນການປະກອບສ່ວນອັນສຳຄັນເຂົ້າໃນການຮັດແໜ້ນການພົວພັນຮ່ວມມືລະຫວ່າງສອງພັກສອງລັດ ລາວ-ຫວຽດນາມ ໃຫ້ແໜ້ນແຟ້ນຍິ່ງໆຂຶ້ນ, ກໍຄືແນໃສ່ຊຸກຍູ້ບັນດາໂຄງການຮ່ວມມືສອງຝ່າຍໃຫ້ມີຄວາມຄືບໜ້າ ແລະ ມີຜົນສຳເລັດຍິ່ງໆຂຶ້ນ, ພ້ອມທັງເປັນການກະກຽມໃຫ້ແກ່ການເດີນທາງມາຢ້ຽມຢາມສາທາລະນະລັດປະຊາທິປະໄຕປະຊາຊົນລາວຂອງທ່ານ ໂຕ ເລິມ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມ ເພື່ອເຂົ້າຮ່ວມພິທີສະເຫຼີມສະຫຼອງວັນຊາດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 50 ປີ ແລະ ເຂົ້າຮ່ວມການພົບປະກົມການເມືອງລາວ-ຫວຽດນາມ, ກໍຄືການກະກຽມກອງປະຊຸມຄັ້ງທີ 48 ຂອງຄະນະກຳມາທິການຮ່ວມມືທະວິພາຄີລະຫວ່າງສອງລັດຖະບານລາວ-ຫວຽດນາມ ທີ່ຈະຈັດຂຶ້ນຢູ່ລາວໃນທ້າຍປີ 2025. ສອງຝ່າຍຍັງຕີລາຄາການພົວພັນຮ່ວມມືລະຫວ່າງສອງປະເທດໃນໄລຍະຜ່ານມາ ກໍຄືແຜນການຮ່ວມມືໃນຕໍ່ໜ້າ, ຊຶ່ງເຫັນວ່າສອງຝ່າຍສືບຕໍ່ມີການພັດທະນາຢ່າງບໍ່ຢຸດຢັ້ງໃນທຸກຂົງເຂດ, ໂດຍສະເພາະແມ່ນການຮ່ວມມືທາງດ້ານການເມືອງ, ການຕ່າງປະເທດ, ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ການຈັດຕັ້ງປະຕິບັດບັນດາໂຄງການຮ່ວມມືສອງຝ່າຍໄດ້ສຳເລັດຫຼາຍໂຄງການ. ພິເສດແມ່ນສອງຝ່າຍໄດ້ສຳເລັດການເປີດທ່າທຽບເຮືອເລກ 3 ຂອງທ່າເຮືອຫວຸງອາງ ທີ່ເປັນເຫດການສຳຄັນ ແລະ ມີຄວາມໝາຍທາງດ້ານປະຫວັດສາດຂອງການພົວພັນຮ່ວມມືຂອງສອງປະເທດ. ໃນໂອກາດນີ້, ທ່ານ ໂຫ ດຶກ ເຟິກ ກໍໄດ້ສະແດງຄວາມຂອບໃຈຢ່າງຈິງໃຈຕໍ່ການຕ້ອນຮັບອັນອົບອຸ່ນ ແລະ ໄດ້ແຈ້ງໃຫ້ຊາບກ່ຽວກັບຜົນການພົບປະສອງຝ່າຍກັບທ່ານຮອງນາຍົກລັດຖະມົນຕີ ສະເຫຼີມໄຊ ກົມມະສິດ, ພ້ອມທັງໄດ້ສະແດງຄວາມໝາຍໝັ້ນວ່າ ຈະສືບຕໍ່ເຮັດວຽກຮ່ວມກັບຝ່າຍລາວຢ່າງໃກ້ຊິດ ເພື່ອຊຸກຍູ້ການຈັດຕັ້ງປະຕິບັດບັນດາຂໍ້ຕົກລົງ ທີ່ການນຳສອງປະເທດໄດ້ຕົກລົງເຫັນດີຮ່ວມກັນ ກໍຄືບັນດາໂຄງການຮ່ວມມືຍຸດທະສາດຕ່າງໆ ໃຫ້ມີປະສິດທິພາບ, ປະສິດທິຜົນ ແລະ ເປັນຮູບປະທຳຍິ່ງໆຂຶ້ນ ເພື່ອນຳເອົາຜົນປະໂຫຍດຕົວຈິງມາສູ່ປະຊາຊົນສອງຊາດ ລາວ-ຫວຽດນາມ. ໃນການດຳເນີນກອງປະຊຸມສະພາໃນມື້ວັນທີ 14 ພະຈິກ 2025 ນີ້ ພາຍໃຕ້ການເປັນປະທານຂອງທ່ານ ສົມມາດ ພົນເສນາ ຮອງປະທານສະພາແຫ່ງຊາດ, ໂດຍທີ່ປະຊຸມນັ້ນແມ່ນໄດ້ສຸມໃສ່ການພິຈາລະນາວຽກງານຂອງອົງການກວດກາແຫ່ງລັດ ແລະ ອົງການກວດສອບແຫ່ງລັດ. ທ່ານ ຄຳພັນ ພົມມະທັດ ປະທານອົງການກວດກາແຫ່ງລັດ ໄດ້ລາຍງານກ່ຽວກັບການຈັດຕັ້ງປະຕິບັດແຜນການເຄື່ອນໄຫວວຽກງານ 5 ປີ 2021 ເຖິງ 2025 ປະຈຳປີ 2025 ແລະ ແຜນເຄື່ອນໄຫວວຽກງານ 5 ປີ 2026 ເຖິງ 2030 ປະຈຳປີ 2026 ຂອງອົງການກວດກາແຫ່ງລັດ, ບົດລາຍງານຜົນຂອງການກວດກາຕາມຜົນຂອງການກວດສອບໃນປີ 2023 ຂອງອົງການກວດກາແຫ່ງລັດ, ເຊິ່ງທ່ານໄດ້ລາຍງານໃຫ້ເຫັນເຖິງຜົນສຳເລັດທີ່ພົ້ນເດັ່ນ ເປັນຕົ້ນກໍແມ່ນໄດ້ສຳເລັດການປັບປຸງກົດໝາຍ ແລະ ຜັນຂະຫຍາຍເປັນນິຕິກຳວຽກງານສະກັດກັ້ນ ແລະ ຕ້ານການສໍ້ລາດບັງຫຼວງ, ໄດ້ດຳເນີນການສືບສວນສອບສວນ 17 ເປົ້າໝາຍ, ຜົນເສຍຫາຍທັງໝົດ 600 ກວ່າຕື້ກີບ, ສາມາດເກັບກູ້ໄດ້ຄືນ 60 ກວ່າຕື້ກີບ, ກວດກາໂຄງການລົງທຶນຂອງລັດທີ່ຍັງຄ້າງຕາມຜົນຂອງການກວດສອບ 156 ໂຄງການ, ມູນຄ່າ 4,000 ກວ່າຕື້ກີບ, ກວດເຫັນມູນຄ່າທີ່ຕ້ອງຫັກລົບໜ້າວຽກບໍ່ປະຕິບັດ, ມູນຄ່າຫຼຸດສະພາຮັບຮອງຈຳນວນ 600 ກວ່າຕື້ກີບ, ກວດກາເກົ້າຫົວໜ່ວຍທຸລະກິດທີ່ກູ້ຢືມຈາກກະຊວງອຸດສາຫະກຳ ແລະ ການຄ້າ ເພື່ອເກັບຊື້ເຂົ້າຄັງແຮໄວ້ແຊກແຊງລາຄາເຂົ້າ ແລະ ດັດສົມຕະຫຼາດຢູ່ສີ່ແຂວງ ຄື ແຂວງອຸດົມໄຊ, ນະຄອນຫຼວງວຽງຈັນ, ຄຳມ່ວນ ແລະ ສາລະວັນ, ມູນຄ່າຄ້າງຊຳລະຕົ້ນທຶນ ແລະ ດອກເບ້ຍ ຈຳນວນ 80 ກວ່າຕື້ກີບ, ກວດກາການຂຸດຄົ້ນ ແລະ ສົ່ງອອກແຮ່ທາດແບບທົດລອງ ຈຳນວນ 93 ບໍລິສັດ, ຍັງມີສອງບໍລິສັດທີ່ບໍ່ມອບພັນທະຄົບຖ້ວນ 3 ລ້ານກວ່າໂດລາສະຫະລັດ, ກວດກາໂຄງການລົງທຶນຂອງລັດມູນຄ່າ 10 ຕື້ກີບຂຶ້ນໄປ ແລະ ມູນຄ່າ 10 ຕື້ກີບລົງມາ, ກວດສຳເລັດ 4,000 ກວ່າໂຄງການ, ກວດເຫັນມູນຄ່າຕ້ອງຫັກລົບຈາກມູນຄ່າໂຄງການຈຳນວນເກືອບ 4,000 ຕື້ກີບ, ກວດເຫັນພັນທະຄ່າຊັບພະຍາກອນທຳມະຊາດຢູ່ແຂວງບໍລິຄຳໄຊທີ່ຍັງຄ້າງມອບຈຳນວນ 22 ຕື້ກີບ. ແຜນເຄື່ອນໄຫວປີ 2026 ສືບຕໍ່ບັນດາວຽກງານທີ່ກຳລັງດຳເນີນ ແລະ ວຽກງານທີ່ຍັງຄ້າງ ຄື ໜຶ່ງ ສືບຕໍ່ກວດກາໂຄງການລົງທຶນຂອງລັດຢູ່ນະຄອນຫຼວງວຽງຈັນ ຈຳນວນ 38 ໂຄງການ ແລະ ສຳລັບໂຄງການທີ່ບໍ່ທັນໄດ້ກວດກາໃນຈຳນວນໜຶ່ງ ສຳລັບໂຄງການທີ່ບໍ່ທັນໄດ້ກວດກາ 126 ໂຄງການ ແມ່ນຈະສືບຕໍ່ກວດກາ. ສອງ ສືບຕໍ່ກວດກາການຄຸ້ມຄອງ ແລະ ນຳໃຊ້ເງິນກູ້ຢືມຈາກການປະຕິບັດໂຄງການໃນຮູບແບບ EPC ໃນຂອບເຂດທົ່ວປະເທດ ລວມທັງບ້ວງ ເພື່ອປັບປຸງການກໍ່ສ້າງລະບົບນ້ຳປະປາດົງໝາກຄາຍ 2. ສາມ ສືບຕໍ່ກວດກາເຂດເສດຖະກິດພິເສດທີ່ຍັງບໍ່ທັນສຳເລັດຫ້າເຂດ. ສີ່ ສືບຕໍ່ກວດກາການນຳເຂົ້າ ແລະ ຄຸ້ມຄອງສານເຄມີ. ຫ້າ ສືບຕໍ່ກວດກາຖານລາຍຮັບຫົວໜ່ວຍທຸລະກິດທັງພາຍໃນ ແລະ ຕ່າງປະເທດ ແລະ ຖານລາຍຮັບຫົວໜ່ວຍວິຊາການຂອງອົງການບໍລິຫານລັດ. ຫົກ ສືບຕໍ່ກວດກາການອອກໃບຕາດິນ ແລະ ການເສຍພາສີທີ່ດິນ. ເຈັດ ສືບຕໍ່ກວດກາການຄຸ້ມຄອງຊັບສິນຂອງລັດ, ການເຊົ່າສຳປະທານຊັບສິນ ແລະ ທີ່ດິນຂອງລັດ. ແປດ ສືບຕໍ່ກວດກາການນຳເຂົ້າພາຫະນະຊົ່ວຄາວ, ຍົກເວັ້ນພາສີອາກອນ ແລະ ການເສຍພາສີ 1% ຕາມນະໂຍບາຍສົ່ງເສີມການລົງທຶນ ແລະ ເກົ້າ ສືບຕໍ່ຕິດຕາມຊຸກຍູ້ການຈ່າຍເງິນຊົດເຊີຍໃຫ້ປະຊາຊົນ ຖືກຜົນກະທົບຈາກໂຄງການສ້າງທາງລົດໄຟລາວ-ຈີນ ແລະ ວຽກງານອື່ນໆ ຕາມພາລະບົດບາດ ແລະ ຕາມການມອບໝາຍ. ພ້ອມນີ້ ທ່ານ ວຽງທະວີສອນ ເທບພະຈັນ ປະທານອົງການກວດສອບແຫ່ງລັດ ກໍໄດ້ລາຍງານກ່ຽວກັບການຈັດຕັ້ງປະຕິບັດແຜນການເຄື່ອນໄຫວວຽກງານ 5 ປີ 2021 ເຖິງ 2025 ປະຈຳປີ 2025 ແລະ ແຜນການເຄື່ອນໄຫວວຽກງານ 5 ປີ 2026 ເຖິງ 2030 ປະຈຳປີ 2026 ຂອງອົງການກວດສອບແຫ່ງລັດ, ບົດລາຍງານຜົນຂອງການກວດສອບ, ບົດສະຫຼຸບຂາດຕົວການຈັດຕັ້ງປະຕິບັດແຜນງົບປະມານແຫ່ງລັດປະຈຳປີ 2024 ຂອງອົງການກວດສອບແຫ່ງລັດ. ຜົນສຳເລັດທີ່ພົ້ນເດັ່ນແມ່ນໄດ້ສຳເລັດການປັບປຸງກົດໝາຍວ່າດ້ວຍການກວດສອບແຫ່ງລັດ, ສຳເລັດປັບປຸງກົງຈັກການຈັດຕັ້ງ. 5 ປີຜ່ານມາກວດສອບໄດ້ 600 ເປົ້າໝາຍ ເທົ່າກັບ 100% ຂອງແຜນການ ແລະ ສາມາດເກັບກູ້ເງິນຈາກຫົວໜ່ວຍງົບປະມານຢູ່ສູນກາງ ແລະ ທ້ອງຖິ່ນ, ວິສາຫະກິດລັດລົງທຶນເຂົ້າງົບປະມານແຫ່ງລັດຈຳນວນ 5,000 ກວ່າຕື້ກີບ. ສະເພາະຜົນຂອງການກວດສອບສະຫຼຸບຂາດຕົວການຈັດຕັ້ງປະຕິບັດແຜນງົບປະມານແຫ່ງລັດປະຈຳປີ 2024 ກວດສອບເຫັນເພີ່ມຈຳນວນເກືອບ 1,000 ຕື້ກີບ, ເຮັດໃຫ້ລາຍຮັບເພີ່ມຈາກ 62,000 ກວ່າຕື້ກີບ ມາເປັນຈຳນວນ 63,000 ກວ່າຕື້ກີບ, ກວດສອບເຫັນລາຍຈ່າຍເພີ່ມຈຳນວນ 100 ກວ່າຕື້ກີບ, ເຮັດໃຫ້ລາຍຈ່າຍເພີ່ມຈາກ 55,700 ກວ່າຕື້ກີບ ມາເປັນຈຳນວນ 55,800 ກວ່າຕື້ກີບ, ດຸ່ນດ່ຽງງົບປະມານກວດເຫັນເພີ່ມຈຳນວນ 800 ກວ່າຕື້ກີບ, ເຮັດໃຫ້ເກີນດຸນຈາກການລາຍງານຂອງກະຊວງການເງິນຈຳນວນ 6,000 ກວ່າຕື້ກີບ ມາເປັນ 7,000 ກວ່າຕື້ກີບ. ແຜນເຄື່ອນໄຫວ 5 ປີ 2026 ຫາ 2030 ເຊິ່ງຢູ່ໃນນີ້ພວກຂ້າພະເຈົ້າກໍມີວຽກງານຈຸດສຸມຢູ່ຈຳນວນໜຶ່ງ, ເຊິ່ງໃນນັ້ນ ອັນທີໜຶ່ງລະ ຈະໄດ້ສືບຕໍ່ປັບປຸງກົງຈັກການຈັດຕັ້ງໃຫ້ມີຄວາມໜັກແໜ້ນເຂັ້ມແຂງ ຕາມທິດກະທັດຮັດ ສົມເຫດສົມຜົນ. ອັນທີສອງກໍຈະໄດ້ເອົາໃຈໃສ່ໃນການປັບປຸງນິຕິກຳໃຫ້ມີຄວາມຄົບຖ້ວນສົມບູນ ແລະ ມີຄວາມສອດຄ່ອງກັບຄວາມຮຽກຮ້ອງຕ້ອງການໃນເງື່ອນໄຂຕົວຈິງໃຫ້ຫຼາຍຂຶ້ນຕື່ມ. ອັນທີສາມ ແລະ ຈະໄດ້ເອົາໃຈໃສ່ລົງເລິກໃນການພັດທະນາບຸກຄະລາກອນນັກກວດສອບໃຫ້ມີຄຸນນະພາບ, ມີຄວາມໜັກແໜ້ນທາງດ້ານຄຸນສົມບັດສິນທຳປະຕິວັດ ແລະ ມີຄວາມໜັກແໜ້ນທາງດ້ານວິຊາສະເພາະ, ສາມາດນຳໃຊ້ເຄື່ອງມືໃນການເຮັດວຽກວິຊາສະເພາະແບບທັນສະໄໝ, ທັນຍຸກທັນສະໄໝເນາະ. ແລະ ເປົ້າໝາຍໃນການກວດສອບໃນ 5 ປີຕໍ່ໜ້ານີ້ ແມ່ນພວກຂ້າພະເຈົ້າໄດ້ແນໃສ່ເຮັດສຳເລັດ 620 ເປົ້າໝາຍ, ເຊິ່ງໃນ 5 ປີຄັ້ງຜ່ານມາແມ່ນ 600 ເປົ້າໝາຍ, ຖືວ່າເພີ່ມຂຶ້ນຕື່ມ 20 ເປົ້າໝາຍ. ພ້ອມນັ້ນ, ຄະນະປະຈຳສະພາແຫ່ງຊາດ ແລະ ສະມາຊິກສະພາແຫ່ງຊາດກໍໄດ້ພ້ອມກັນປະກອບຄຳຄິດເຫັນຕໍ່ກັບການຈັດຕັ້ງປະຕິບັດວຽກງານຂອງອົງການກວດກາແຫ່ງລັດ ແລະ ອົງການກວດສອບແຫ່ງລັດ ເພື່ອຮັບປະກັນໃຫ້ການປະຕິບັດວຽກງານໃນຕໍ່ໜ້າມີປະສິດທິຜົນກວ່າເກົ່າ. ສະພາແຫ່ງຊາດສະເໜີໃຫ້ປະຕິບັດມາດຕະການເດັດຂາດໃຫ້ການຈັດຕັ້ງປະຕິບັດວຽກງານອົງການກວດກາແຫ່ງລັດ ແລະ ອົງການກວດສອບແຫ່ງລັດ ເພື່ອຮັບປະກັນໃຫ້ມີປະສິດທິພາບ ແລະ ປະສິດທິຜົນ. ພາຍຫຼັງທີ່ອົງການກວດກາແຫ່ງລັດ ແລະ ອົງການກວດສອບແຫ່ງລັດໄດ້ລາຍງານກ່ຽວກັບການຈັດຕັ້ງປະຕິບັດວຽກງານໄລຍະທີ່ຜ່ານມາ ແລະ ແຜນວຽກຈຸດສຸມໃນຕໍ່ໜ້າແລ້ວ, ທ່ານ ລີເບີ ລີໂບປາວ ປະທານກຳມາທິການແຜນການ, ການເງິນ ແລະ ການກວດສອບ ກໍໄດ້ຕາງໜ້າຄະນະປະຈຳສະພາແຫ່ງຊາດ ປະກອບຄຳຄິດເຫັນຕໍ່ກັບວຽກງານອົງການກວດກາແຫ່ງລັດ ແລະ ອົງການກວດສອບແຫ່ງລັດ. ທ່ານໄດ້ຍ້ອງຍໍຊົມເຊີຍຕໍ່ກັບຜົນງານອັນພົ້ນເດັ່ນທີ່ສາມາດປະຕິບັດໄດ້ ແລະ ໄດ້ສະເໜີໃຫ້ສືບຕໍ່ຜັນຂະຫຍາຍບາງມາດຕາຂອງກົດໝາຍ ເປັນນິຕິກຳໃຕ້ກົດໝາຍໃຫ້ສຳເລັດຕາມແຜນ, ເອົາໃຈໃສ່ເຜີຍແຜ່ກົດໝາຍ, ນິຕິກຳໃຕ້ກົດໝາຍ ແລະ ມະຕິກອງປະຊຸມສະພາແຫ່ງຊາດໃຫ້ແກ່ເປົ້າໝາຍ, ເສີມຂະຫຍາຍຈຸດດີ, ແກ້ໄຂຈຸດອ່ອນ ແລະ ຂໍ້ຄົງຄ້າງໃນການຈັດຕັ້ງປະຕິບັດ, ເອົາໃຈໃສ່ກໍ່ສ້າງພະນັກງານໃຫ້ເປັນມືອາຊີບ, ຍົກສູງຄຸນທາດການເມືອງ, ຈັນຍາບັນ, ຈັນຍາທຳ ເພື່ອຮັບປະກັນຄຸນນະພາບ ແລະ ສ້າງຄວາມເຊື່ອໝັ້ນຕໍ່ວຽກງານກວດກາ, ກວດສອບ ແລະ ຫັນເປັນທັນສະໄໝ, ໂດຍນຳໃຊ້ເຕັກໂນໂລຊີ, ອຸປະກອນ, ເຄື່ອງມື ເຂົ້າໃນວຽກງານກວດກາ, ກວດສອບໃຫ້ຫຼາຍຂຶ້ນ ເພື່ອຮັບປະກັນປະສິດທິພາບ ແລະ ປະສິດທິຜົນສູງຂຶ້ນ. ສະເໜີໃຫ້ກວດກາຄືນ ໂດຍສະເພາະການແຈກແຍກປະເພດກວດສອບວ່າອັນໃດທີ່ບໍ່ມີຕົນໂຕແລ້ວ, ອັນໃດທີ່ຍັງແກ້ໄດ້, ອັນໃດທີ່ຍັງຈະຕ້ອງສືບຕໍ່ແກ້ໄຂເນາະ, ສັງລວມຫຍໍ້ແນວນັ້ນ. ການຕິດຕາມຊຸກຍູ້ແກ້ໄຂຜົນກວດສອບໃນໄລຍະຜ່ານມາ ເຖິງວ່າຈະມີຄວາມຍາມແກ້ໄຂໄດ້ຫຼາຍພໍສົມຄວນ, ແຕ່ວ່າຕາມການລາຍງານຍັງຈຳນວນ 5,761 ຕື້ກີບ ແລະ 11 ລ້ານໂດລາສະຫະລັດທີ່ບໍ່ທັນໄດ້ຮັບການແກ້ໄຂ. ຈາກນັ້ນ, ບັນດາທ່ານສະມາຊິກສະພາແຫ່ງຊາດກໍໄດ້ພ້ອມກັນປະກອບຄຳຄິດເຫັນ, ສ່ວນຫຼາຍກໍແມ່ນໄດ້ສະເໜີໃຫ້ປະຕິບັດມາດຕະການເດັດຂາດໃຫ້ແກ່ການຈັດຕັ້ງປະຕິບັດວຽກງານອົງການກວດກາແຫ່ງລັດ ແລະ ອົງການກວດສອບແຫ່ງລັດ, ພ້ອມທັງສະເໜີໃຫ້ສືບຕໍ່ກວດກາບັນຫາຕ່າງໆທີ່ເກີດຂຶ້ນໃນທ້ອງຖິ່ນຂອງຕົນ ເພື່ອໃຫ້ໄດ້ຮັບການແກ້ໄຂໃນທາງທີ່ດີຂຶ້ນ. ຂ້າພະເຈົ້າຢາກມີຄຳຄິດຄຳເຫັນຕໍ່ກັບມາດຕະການ, ໂດຍສະເພາະແມ່ນບາງມາດຕະການວ່າ ການຈັດຕັ້ງປະຕິບັດຂອງເພິ່ນກໍຍັງບໍ່ທັນ ຍັງມີບາງນິຕິກຳທີ່ບໍ່ທັນສາມາດປະຕິບັດໄດ້ສຳເລັດນັ້ນ ຢາກໃຫ້ເພິ່ນປັບປຸງ ແລະກະສະເໜີປັບປຸງຢູ່ໃນ ປັບປຸງກົດໝາຍໃນສະພາແຫ່ງຊາດຊຸດທີ 10 ຫັ້ນຕື່ມ ຫຼືບໍ່ກໍແມ່ນໃຫ້ເອົາໃຈໃສ່ໃນການສ້າງນິຕິກຳລຸ່ມກົດໝາຍ, ໂດຍສະເພາະແມ່ນເວລາກວດເຫັນແລ້ວບໍ່ສາມາດແກ້ໄຂໄດ້ ຫຼືກວດພໍ້ແລ້ວ ແລະ ກະຊວງອົງການກ່ຽວຂ້ອງນຳເອົາງົບປະມານດັ່ງກ່າວຫັ້ນໄປນຳໃຊ້ ແລະ ເຮັດໃຫ້ມັນຜິດກົດໝາຍ ແລະ ພວກເຮົາສາມາດອອກເປັນນິຕິກຳລຸ່ມກົດໝາຍວ່າດ້ວຍການກວດສອບ, ການກວດກາ ຫຼື ການຕ້ານການສໍ້ລາດບັງຫຼວງໄດ້ບໍ່, ໂດຍສະເພາະແມ່ນເຮັດເປັນດຳລັດຂໍ້ຕົກລົງຂອງລັດຖະບານ ຫຼື ຂອງອົງການ ເຮັດໃຫ້ສາມາດເກັບກູ້ເງິນຄືນ ຫຼືວ່າມີວິໄນສຳລັບຜູ້ທີ່ນຳໄປໃຊ້ຈ່າຍ ຊິແມ່ນອົງກອນບໍ່ ຫຼືວ່າພາກສ່ວນຕ່າງໆ. ແລະ ໃນຄວາມເປັນຈິງແທ້ ເພິ່ນກໍມີເນາະ ມາດຕະການຕໍ່ກະຊວງ ຕໍ່ອົງການຕ່າງໆຫັ້ນ, ແຕ່ວິໄນທີ່ຈະປະຕິບັດຫັ້ນ ມັນຍັງບໍ່ທັນຄົບຖ້ວນພຽງພໍເທົ່າທີ່ຄວນ. ບັນດາທິດທາງ, ຄາດໝາຍສູ້ຊົນ ແລະ ວຽກຈຸດສຸມທີ່ທັງສອງອົງການໄດ້ວາງໄວ້ ແມ່ນໄດ້ຈັດຕັ້ງປະຕິບັດສຳເລັດເປັນສ່ວນໃຫຍ່ ດັ່ງບົດລາຍງານທີ່ທັງສອງອົງການໄດ້ລາຍງານໄປແລ້ວ. ແຕ່ອັນທີ່ຍັງຄ້າງຄາກໍແມ່ນບັນຫາຂອງການແກ້ໄຂຜົນການກວດສອບກວດກາທີ່ຍັງເຮັດໄດ້ໜ້ອຍ. ຂ້າພະເຈົ້າຢາກສະເໜີຕື່ມວ່າ ເພື່ອແກ້ໄຂຜົນການກວດສອບທີ່ຍັງຄ້າງຄາຫັ້ນ ໃນແຕ່ລະປີ ສະເໜີໃຫ້ຄະນະປະຈຳສະພາແຫ່ງຊາດ ເອົາຫົວຂໍ້ການຕິດຕາມກວດກາຜົນການຕິດຕາມກວດກາການແກ້ໄຂຜົນການກວດສອບ ເປັນຫົວຂໍ້ໜຶ່ງ ເພື່ອລົງຕິດຕາມກວດກາໃນແຕ່ລະປີຂອງຄະນະປະຈຳສະພາແຫ່ງຊາດ. ແລະ ພ້ອມກັນນັ້ນກໍຢາກໃຫ້ປະຕິບັດເຂັ້ມງວດຕາມກົດໝາຍຕໍ່ກັບເປົ້າໝາຍທີ່ຖືກກວດສອບ ແມ່ນຂັ້ນສູນກາງ, ຂັ້ນທ້ອງຖິ່ນ ໃຫ້ເຄັ່ງຄັດຕາມການສະເໜີຂອງຄະນະປະຈຳສະພາແຫ່ງຊາດ ກໍຄືຫຼາຍທ່ານສະມາຊິກສະພາແຫ່ງຊາດໄດ້ມີຄຳເຫັນໄປແລ້ວ. ນອກຈາກນີ້ກໍຍັງມີຫຼາຍຂໍ້ຄິດເຫັນທີ່ສະເໜີໃຫ້ທັງສອງອົງການເພີ່ມຄວາມເອົາໃຈໃສ່, ເພີ່ມຄວາມຮັບຜິດຊອບ, ປະຕິບັດຢ່າງເຂັ້ມງວດ, ທົ່ວເຖິງ, ຈະແຈ້ງ, ໂປ່ງໃສ ເພື່ອສະກັດກັ້ນປາກົດການຫຍໍ້ທໍ້ຕ່າງໆ ແລະ ສ້າງຄວາມເປັນທຳໃນສັງຄົມ. ທ່ານຮອງປະທານສະພາແຫ່ງຊາດໄດ້ຖະແຫຼງຂ່າວຜົນສຳເລັດການພິຈາລະນາບົດລາຍງານຂອງລັດຖະບານ ກ່ຽວກັບການຈັດຕັ້ງປະຕິບັດວາລະແຫ່ງຊາດວ່າດ້ວຍການແກ້ໄຂບັນຫາຢາເສບຕິດ ໄລຍະແຕ່ປີ 2021 ເຖິງ 2025. ວັນທີ 14 ພະຈິກ 2025 ທ່ານ ສຸວອນ ເລືອງບຸນມີ ຮອງປະທານສະພາແຫ່ງຊາດ ໄດ້ຖະແຫຼງຂ່າວບົດລາຍງານຂອງລັດຖະບານ ກ່ຽວກັບການຈັດຕັ້ງປະຕິບັດວາລະແຫ່ງຊາດວ່າດ້ວຍການແກ້ໄຂບັນຫາຢາເສບຕິດ ໄລຍະ 5 ປີ 2021 ເຖິງ 2025 ວ່າ ຫົກແຜນວຽກຈຸດສຸມຂອງວາລະແຫ່ງຊາດທີ່ໄດ້ກຳນົດໄວ້ ແມ່ນໄດ້ຮັບການຈັດຕັ້ງປະຕິບັດຢ່າງຕໍ່ເນື່ອງ ແລະ ມີຜົນສຳເລັດໃນລະດັບທີ່ດີພໍສົມຄວນ. ອັນທີ່ພົ້ນເດັ່ນກໍແມ່ນໄດ້ເຮັດໃຫ້ປະຊາຊົນບັນດາເຜົ່າໃນທົ່ວປະເທດມີສະຕິສູງຕໍ່ກັບການເຄົາລົບກົດໝາຍ, ເພີ່ມຄວາມຮູ້ຕໍ່ກັບຜົນຮ້າຍຂອງຢາເສບຕິດ ແລະ ປະກອບສ່ວນເຂົ້າໃນການແກ້ໄຂບັນຫາຢາເສບຕິດຢ່າງກວ້າງຂວາງ. ກົດໝາຍ ແລະ ບັນດານິຕິກຳໄດ້ຮັບໃຊ້ການເຄື່ອນໄຫວວຽກງານ, ໄດ້ຮັບການສ້າງ ແລະ ປັບປຸງຢ່າງເປັນລະບົບ. ຄະນະພັກ, ຄະນະນຳ, ອົງການປົກຄອງແຕ່ລະຂັ້ນ ແລະ ທຸກພາກສ່ວນທັງຢູ່ສູນກາງ ແລະ ທ້ອງຖິ່ນ ໄດ້ເພີ່ມຄວາມຮັບຜິດຊອບຂອງຕົນສູງຂຶ້ນ. ບັນດາປະເທດເພື່ອນມິດໄດ້ມີການສະໜັບສະໜູນ ແລະ ຊ່ວຍເຫຼືອ. ຜູ້ຕິດຢາເສບຕິດ, ຜູ້ຖືກເຄາະຮ້າຍຈຳນວນຫຼາຍແມ່ນໄດ້ຮັບການນຳໄປບຳບັດ, ປ ປິ່ນປົວກັບຄືນເປັນພົນລະເມືອງທີ່ດີຂອງສັງຄົມ. ເຈົ້າໜ້າທີ່ສາມາດແກ້ໄຂຄະດີຢາເສບຕິດໄດ້ເຖິງ 21,003 ເລື່ອງ, ຈັບຜູ້ຖືກຫາໄດ້ 31,200 ກວ່າຄົນ, ຍິງ 3,200 ກວ່າຄົນ, ໃນນັ້ນຄົນຕ່າງປະເທດ 938 ຄົນ, ຍິງ 85 ຄົນ, ຍຶດວັດຖຸເຄື່ອງຂອງກາງຄະດີ ເປັນຢາເສບຕິດປະເພດຕ່າງໆ, ວັດຖຸອຸປະກອນ ແລະ ພາຫະນະໄດ້ຈຳນວນຫຼາຍ, ໄດ້ທຳລາຍແຫຼ່ງປູກ, ແຫຼ່ງຜະລິດ, ແຫຼ່ງຊຸກເຊື່ອງຢາເສບຕິດ ແລະ ຄວບຄຸມສະກັດກັ້ນການຊົມໃຊ້ພືດທີ່ເປັນສານເສບຕິດ ເຊັ່ນ ໃບກະທ່ອມ, ສານລະເຫີຍເສບຕິດ, ປຸ່ມເປົ້າອັດແກັສ, ຢາສູບໄຟຟ້າ, ສານເສບຕິດຊະນິດໃໝ່ ເຊັ່ນ ຄໍລາເຈນປະສົມສິ່ງເສບຕິດ. ສິ່ງທີ່ສຳຄັນແມ່ນສາມາດແກ້ໄຂໜໍ່ແໜງຄວາມບໍ່ສະຫງົບ, ຄວາມບໍ່ເປັນລະບຽບຮຽບຮ້ອຍໃນສັງຄົມ. ແຕ່ເຖິງຢ່າງໃດກໍຕາມ, ຄຽງຄູ່ຜົນສຳເລັດທີ່ກ່າວມາຂ້າງເທິງນັ້ນ, ຍັງເຫັນວ່າມີດ້ານອ່ອນຄົງຄ້າງ ເປັນຕົ້ນ ຄະນະພັກອົງການປົກຄອງຫຼາຍບ່ອນ ຍັງບໍ່ທັນກຳແໜ້ນມະຕິຄຳສັ່ງຂອງກົມການເມືອງສູນກາງພັກ, ກໍຄືເນື້ອໃນຈິດໃຈສຳຄັນທີ່ເປັນພື້ນຖານຂອງວາລະແຫ່ງຊາດ, ຈຶ່ງເຮັດໃຫ້ການນຳພາຊີ້ນຳການຈັດຕັ້ງປະຕິບັດບໍ່ທັນຕັ້ງໜ້າ, ຍັງຖືເປັນວຽກງານປົກກະຕິ ແລະ ຜົນສຳເລັດບໍ່ທັນສູງ. ການເຂົ້າຮ່ວມຂອງມະຫາຊົນຍັງບໍ່ທັນກວ້າງຂວາງເທົ່າທີ່ຄວນ. ການສ້າງຄວາມເຂັ້ມແຂງໃຫ້ແກ່ສະຖາບັນຄອບຄົວ, ຊຸມຊົນໃນການຕ້ານຢາເສບຕິດ, ໂດຍສະເພາະໃນກຸ່ມຍິງໜຸ່ມ, ຊາຍໜຸ່ມ ຍັງບໍ່ທັນແຂງແຮງ. ການສ້າງບ້ານ, ໂຮງຮຽນ, ສະຖາບັນທີ່ປອດຢາເສບຕິດ ຍັງບໍ່ທັນບັນລຸຕາມຄາດໝາຍ. ກົດໝາຍ ແລະ ນິຕິກຳໃຕ້ກົດໝາຍ ເຖິງຈະໄດ້ຮັບການປັບປຸງຫຼາຍສົມຄວນ, ແຕ່ການໂຄສະນາເຜີຍແຜ່ບໍ່ທັນກວ້າງຂວາງ. ການປະກອບວັດຖຸອຸປະກອນ, ພາຫະນະເຕັກນິກ, ງົບປະມານຮັບໃຊ້ວາລະແຫ່ງຊາດຍັງພົບຄວາມຫຍຸ້ງຍາກ. ສູນບຳບັດປິ່ນປົວບໍ່ທັນໄດ້ມາດຕະຖານ. ການແກ້ໄຂເປົ້າໝາຍຍັງເຮັດບໍ່ທັນໄດ້ດີ. ແກ້ໄຂໄດ້ແຕ່ເປົ້າໝາຍຂົນສົ່ງ, ເປົ້າໝາຍຊື້ຂາຍລາຍຍ່ອຍ, ລາຍກາງ, ສ່ວນເປົ້າໝາຍລາຍໃຫຍ່ຫົວໂປ້ໂຕການແມ່ນຍັງໄດ້ໜ້ອຍ. ການດຳເນີນຄະດີຍັງຊັກຊ້າ. ກ່ຽວກັບທິດທາງໃນຕໍ່ໜ້າ, ສະມາຊິກສະພາແຫ່ງຊາດເຫັນດີຕາມທິດທາງແຜນການວຽກຈຸດສຸມໃນທ້າຍປີ 2025 ແລະ ແຜນງານແຕ່ປີ 2026 ເຖິງປີ 2030. ທິດທາງໃນຕໍ່ໜ້າ, ສະມາຊິກສະພາແຫ່ງຊາດເຫັນດີຕາມທິດທາງແຜນການວຽກງານຈຸດສຸມໃນທ້າຍປີ 2025 ແລະ ແຜນງານແຕ່ປີ 2026 ເຖິງ 2030 ໃນການສືບຕໍ່ແກ້ໄຂບັນຫາຢາເສບຕິດຂອງລັດຖະບານ. ແຕ່ສະມາຊິກສະພາແຫ່ງຊາດສະເໜີລັດຖະບານຄົ້ນຄວ້າຕື່ມ ແລະ ເອົາໃຈໃສ່ຈັດຕັ້ງປະຕິບັດບາງວຽກງານ, ສືບຕໍ່ເຮັດວຽກງານໃນການໂຄສະນາສຶກສາອົບຮົມ, ສ້າງຄວາມຮັບຮູ້, ຄວາມເຂົ້າໃຈຕໍ່ກັບຜົນຮ້າຍຂອງຢາເສບຕິດ ແລະ ເຜີຍແຜ່ລະບຽບກົດໝາຍ, ສ້າງສະຕິເຄົາລົບ ແລະ ປະຕິບັດກົດໝາຍໃຫ້ທົ່ວສັງຄົມຢ່າງແຂງແຮງ ດ້ວຍຫຼາຍຮູບການ, ວິທີການ, ໂດຍເນັ້ນໃສ່ການຈັດຕັ້ງຮາກຖານບ້ານ, ສຳນັກງານ, ອົງການ, ກົມກອງ, ໂຮງຮຽນ, ຫົວໜ່ວຍທຸລະກິດ ແລະ ສະຖາບັນຄອບຄົວ ເປັນເຈົ້າການດຳເນີນການແກ້ໄຂຢ່າງຈິງຈັງ, ສ້າງ ແລະ ປັບປຸງນິຕິກຳໃຕ້ກົດໝາຍກ່ຽວພັນເຖິງການສະກັດກັ້ນ, ປາບປາມຢາເສບຕິດໃຫ້ຄົບຖ້ວນຮັດກຸມ, ໂດຍສະເພາະແມ່ນນິຕິກຳວ່າດ້ວຍການປະຕິບັດຄຳຕັດສິນຂອງສານທີ່ໃຊ້ໄດ້ຢ່າງເດັດຂາດ, ໃຫ້ມີຄວາມເຂັ້ມງວດ, ເດັດຂາດແທ້, ເພື່ອບໍ່ໃຫ້ເປັນຊ່ອງວ່າງ, ເຊິ່ງຈະເປັນຜົນກະທົບເຖິງຄວາມສັກສິດຂອງກົດໝາຍ, ການປັບປຸງກົງຈັກການຈັດຕັ້ງຂອງເຈົ້າໜ້າທີ່ແກ້ໄຂບັນຫາຢາເສບຕິດຂັ້ນເມືອງ, ຂັ້ນຕາແສງ ແລະ ຂັ້ນບ້ານໃຫ້ມີຄວາມໜັກແໜ້ນ, ເຂັ້ມແຂງ, ປັບປຸງຍົກລະດັບເຈົ້າໜ້າທີ່ສືບສວນສອບສວນ, ໄອຍະການ, ສານໃຫ້ດຳເນີນຄະດີໄດ້ຢ່າງວ່ອງໄວ ແລະ ຖືກຕ້ອງຕາມກົດໝາຍ, ປະຕິບັດຢ່າງເຂັ້ມງວດ ຕາມສາມຫຼັກການ, ເດັດຂາດ, ໂປ່ງໃສ ແລະ ຫັນເປັນມືອາຊີບຂອງເຈົ້າໜ້າທີ່ໃນການແກ້ໄຂບັນຫາຢາເສບຕິດໃຫ້ມີປະສິດທິພາບ, ປະສິດທິຜົນສູງ, ໂປ່ງໃສ ແລະ ເປີດເຜີຍຕໍ່ສັງຄົມ, ສືບຕໍ່ແກ້ໄຂບັນຫາຄວາມແອອັດຂອງສະຖານທີ່ຄຸມຂັງ, ສູນບຳບັດ, ປິ່ນປົວ, ປະກອບວັດຖຸອຸປະກອນ, ຢາປິ່ນປົວທີ່ຈຳເປັນ, ຈັດຕັ້ງຝຶກອົບຮົມວິຊາຊີບ, ປະກອບວຽກເຮັດງານທຳໃຫ້ແກ່ນັກໂທດ, ຜູ້ທີ່ຖືກຫາໃຫ້ໄດ້ມີການອອກແຮງງານ, ສ້າງລາຍຮັບ, ຍົກສູງຊີວິດການເປັນຢູ່ ແລະ ໄດ້ຮັບການປິ່ນປົວໃນເວລາທີ່ເຈັບເປັນ, ເພີ່ມທະວີການພົວພັນຮ່ວມມືສາກົນ ແລະ ພາກພື້ນໃນການແກ້ໄຂຢາເສບຕິດ, ໂດຍສະເພາະກໍແມ່ນບັນດາປະເທດທີ່ມີຊາຍແດນຕິດຈອດກັບສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຫຼື ປະເທດຄູ່ເຈລະຈາ, ຄູ່ຮ່ວມມືຕາມກົນໄກທີ່ມີຢ່າງແຂງແຮງ ແລະ ເປັນເຈົ້າການ. ຜູ້ປະສານງານໂຄງການອົງການກາແດງສະວິສປະຈຳພາກພື້ນອາຊີ ໄດ້ເຂົ້າຢ້ຽມພົບປະກັບປະທານອົງການກາແດງແຫ່ງຊາດລາວ. ໃນມື້ວັນທີ 13 ພະຈິກ 2025 ນີ້ ຢູ່ທີ່ອົງການກາແດງແຫ່ງຊາດລາວ, ເນື່ອງໃນໂອກາດທີ່ທ່ານ ບີນີ ດຣິກ ແຄຣິນ ຜູ້ປະສານງານໂຄງການອົງການກາແດງສະວິສປະຈຳພາກພື້ນອາຊີ ພ້ອມດ້ວຍຄະນະ ໄດ້ມາເຄື່ອນໄຫວເຮັດວຽກຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນລະຫວ່າງວັນທີ 12 ເຖິງວັນທີ 18 ພະຈິກ 2025 ນີ້ ກໍໄດ້ເຂົ້າຢ້ຽມຢາມພົບປະກັບທ່ານ ຄຳລາວັນ ຈັນທະລາວັນ ປະທານອົງການກາແດງແຫ່ງຊາດລາວ. ໃນໂອກາດດັ່ງກ່າວນີ້ ທ່ານ ຄຳລາວັນ ຈັນທະລາວັນ ກໍໄດ້ສະແດງຄວາມຊົມເຊີຍເປັນຢ່າງສູງຕໍ່ກັບສາຍພົວພັນທີ່ມີມາແຕ່ຍາວນານ, ນັບມື້ນັບສູງເດັ່ນຂຶ້ນ ລະຫວ່າງອົງການກາແດງແຫ່ງຊາດລາວ ແລະ ອົງການກາແດງສະວິສ ທີ່ໄດ້ໃຫ້ການຊ່ວຍເຫຼືອທາງດ້ານການຈັດຕັ້ງປະຕິບັດໂຄງການຕ່າງໆ ໃນໄລຍະທີ່ຜ່ານມາແມ່ນມີຜົນສຳເລັດໃນຫຼາຍດ້ານ. ສ່ວນທ່ານ ບີນີ ດິກ ແຄຣິນ ກໍໄດ້ສະແດງຄວາມຂອບໃຈເປັນຢ່າງສູງມາຍັງທ່ານປະທານອົງການກາແດງແຫ່ງຊາດລາວ ທີ່ໄດ້ໃຫ້ກຽດຕ້ອນຮັບຢ່າງອົບອຸ່ນ. ໃນໂອກາດດັ່ງກ່າວນີ້ ທັງສອງຝ່າຍກໍຍັງໄດ້ມີການປຶກສາຫາລືກັນໃນຫຼາຍບັນຫາ ເພື່ອການຮ່ວມມືກັນໃນຕໍ່ໜ້າ, ໂດຍສະເພາະກໍແມ່ນບັນດາໂຄງການທີ່ໄດ້ຮັບການສະໜັບສະໜູນຈາກທາງອົງການກາແດງສະວິສ ໃນໄລຍະ 2025 ເຖິງ 2028 ຕື່ມອີກ. ໃນວັນທີ 14 ພະຈິກ 2025 ທີ່ມະຫາວິທະຍາໄລແຫ່ງຊາດ ໄດ້ມີກອງປະຊຸມສຳມະນາກ່ຽວກັບການຄົ້ນຄວ້າວິທະຍາສາດສັງຄົມຄັ້ງທີ 1 ແລະ ການພັດທະນາພື້ນຖານໂຄງລ່າງໃນລາວ, ບັນດາປະເທດທີ່ກຳລັງພັດທະນາ ໂດຍການສະໜັບສະໜູນຈາກບໍລິສັດນ້ຳ ແລະ ໄຟຟ້າສາກົນແຫ່ງສາທາລະນະລັດປະຊາຊົນຈີນ ສາຂາປະຈຳລາວ. ກອງປະຊຸມພາຍໃຕ້ການເປັນປະທານຮ່ວມຂອງສາດສະດາຈານ ດຣ. ພູເພັດ ກ້ຽວຟີລາວົງ ຮອງຜູ້ອຳນວຍການໃຫຍ່ມະຫາວິທະຍາໄລແຫ່ງຊາດ, ສາດສະດາຈານ ຖັງ ທອງຊື່ ຮອງຄະນະບໍດີຄະນະຊົນເຜົ່າວິທະຍາ ແລະ ສັງຄົມວິທະຍາ ມະຫາວິທະຍາໄລຍຸນນານ ສາທາລະນະລັດປະຊາຊົນຈີນ, ຮອງສາດສະດາຈານ ດຣ. ຊູ ຊິຊຽນ ສູນຄົ້ນຄວ້າການສຶກສາອາຊີຕາເວັນອອກສຽງໃຕ້ ມະຫາວິທະຍາໄລເຊຍເໝີຍ, ສະມາຊິກສະພາຂອງສະມາຄົມຈີນເພື່ອການສຶກສາອາຊີຕາເວັນອອກສຽງໃຕ້, ຜູ້ຕາງໜ້າລັດວິສາຫະກິດຈີນ, ທ່ານຮອງສາດສະດາຈານປະລິນຍາເອກ ນາງ ສົມຄິດ ບູລີດຳ ຫົວໜ້າຄະນະວິຊາ ຄະນະວິທະຍາສາດສັງຄົມ ມະຫາວິທະຍາໄລແຫ່ງຊາດ, ເຊິ່ງມີຜູ້ເຂົ້າຮ່ວມທີ່ມາຈາກສາທາລະນະລັດປະຊາຊົນຈີນ, ອັງກິດ, ຕາງໜ້າຈາກບັນດາກະຊວງ ແລະ ຂະແໜງການທີ່ກ່ຽວຂ້ອງຂອງພາກລັດ ແລະ ເອກະຊົນ. ກອງປະຊຸມສຳມະນາສາກົນຄັ້ງນີ້ແມ່ນມີຈຸດປະສົງເພື່ອສົ່ງເສີມການພັດທະນາການສຶກສາພາກພື້ນໃນລາວ, ແລກປ່ຽນຄວາມຮູ້ລະຫວ່າງຜູ້ວາງນະໂຍບາຍ, ຜູ້ຊ່ຽວຊານດ້ານອຸດສາຫະກຳ ແລະ ນັກວິຊາການ ແລະ ສົ່ງເສີມການຮ່ວມມືທົ່ວໂລກຈາກລາວໄປສູ່ໂລກກວ້າງ. ການພັດທະນາພື້ນຖານໂຄງລ່າງໄດ້ມີບົດບາດສຳຄັນໃນການຫັນປ່ຽນຊົນນະບົດ ແລະ ພາກພື້ນນີ້. ພື້ນຖານໂຄງລ່າງທີ່ໄດ້ຮັບການປັບປຸງ ໄດ້ຊຸກຍູ້ການເຕີບໂຕທາງດ້ານເສດຖະກິດ ແລະ ປ່ຽນຮູບແບບປະສົມການດຳລົງຊີວິດໃນບັນດາກຸ່ມຄົນຫຼາກຫຼາຍໃນລາວ ແລະ ພາກໃຕ້ຂອງໂລກ. ພື້ນຖານໂຄງລ່າງຖືກພິຈາລະນາວ່າເປັນຂົວຕໍ່ເພື່ອເສີມຂະຫຍາຍຄວາມຍືດຫຍຸ່ນທາງເສດຖະກິດ ແລະ ອຳນວຍຄວາມສະດວກໃນການຫັນປ່ຽນພາກພື້ນທີ່ຍືນຍົງ. ການຮ່ວມມືລະຫວ່າງລາວ, ຈີນ ແລະ ຄູ່ຮ່ວມງານອື່ນໆໃນພາກໃຕ້ຂອງໂລກ ໄດ້ກາຍເປັນພື້ນຖານຂອງການເຊື່ອມໂຍງການພັດທະນາໃນຍຸກໂລກາພິວັດ. ໄດ້ມີການກວດສອບຢ່າງເລິກເຊິ່ງກ່ຽວກັບຜົນກະທົບຂອງພື້ນຖານໂຄງລ່າງໃນລາວ ແລະ ຜົນສະທ້ອນທີ່ກວ້າງຂວາງຕໍ່ພາກໃຕ້ຂອງໂລກ, ສາມາດປະກອບສ່ວນເຂົ້າໃນການຫຼຸດຜ່ອນຄວາມທຸກຍາກໃນພາກພື້ນ. ການເຊື່ອມຕໍ່ພື້ນຖານໂຄງລ່າງ ແລະ ການສ້າງຂອບການພັດທະນາທີ່ມີຄວາມຮວມສູນ ແລະ ຍືນຍົງຫຼາຍຂຶ້ນ. ເວທີປຶກສາຫາລືວິທະຍາສາດສັງຄົມລາວ ແມ່ນເພື່ອສົ່ງເສີມການສຶກສາພາກພື້ນ ແລະ ການພັດທະນາທົ່ວໂລກ, ພ້ອມທັງເສີມສ້າງການແລກປ່ຽນທາງວິຊາການລະຫວ່າງລາວ, ຈີນ, ບັນດາປະເທດອາຊຽນ ແລະ ຊຸມຊົນນັກວິຊາການສາກົນທີ່ກວ້າງຂວາງ, ດ້ວຍຄວາມມຸ່ງໝັ້ນທີ່ຈະສະໜອງເວທີລະດັບສູງຢ່າງຕໍ່ເນື່ອງ ສຳລັບການສົນທະນາຂ້າມຊາດ ແລະ ສາຂາວິຊາ, ປະກອບສ່ວນເຂົ້າໃນການຄົ້ນຄວ້າພັດທະນາ ແລະ ການແລກປ່ຽນການຄົ້ນຄວ້າສາກົນ ແລະ ຄວາມເຂົ້າໃຈກ່ຽວກັບການຮ່ວມມືໃນອະນາຄົດ. ໄປຕິດຕາມເບິ່ງຂ່າວ ທາງຫົວໜ້າສະຖານກົງສຸນໃຫຍ່ສາທາລະນະລັດສັງຄົມນິຍົມຫວຽດນາມ ປະຈຳນະຄອນຫຼວງພະບາງ ພ້ອມດ້ວຍຄະນະໄດ້ເຂົ້າພົບປະກັບສະຫາຍ ພົນຈັດຕະວາ ແປ້ນຄຳ ບຸດຈັນແພງ ເລຂາພັກແຂວງ ຮັກສາການເຈົ້າແຂວງແຂວງບໍ່ແກ້ວ. ຫົວໜ້າສະຖານກົງສຸນໃຫຍ່ສາທາລະນະລັດສັງຄົມນິຍົມຫວຽດນາມ ປະຈຳນະຄອນຫຼວງພະບາງ ພ້ອມດ້ວຍຄະນະ ໄດ້ເຂົ້າພົບສະຫາຍ ພົນຈັດຕະວາ ແປ້ນຄຳ ບຸດຈັນແພງ ເລຂາພັກແຂວງ ຮັກສາການເຈົ້າແຂວງແຂວງບໍ່ແກ້ວ ພ້ອມດ້ວຍຄະນະນຳຂອງແຂວງ ທີ່ຫ້ອງຮັບແຂກຫ້ອງວ່າການ. ທັງນີ້ ໄດ້ຮັບຟັງການລາຍງານສະພາບຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ ອັນໄດ້ຍົກໃຫ້ເຫັນດ້ານດີຜົນງານການນຳພາຂອງຄະນະບໍລິຫານງານພັກແຂວງ ແລະ ສິ່ງທ້າທາຍທີ່ຈະໄດ້ພ້ອມກັນຜ່ານຜ່າ. ແຂວງບໍ່ແກ້ວປະກອບມີຫ້າເມືອງ, ໜຶ່ງເຂດເສດຖະກິດພິເສດ, 248 ບ້ານ, 38,448 ຄົວເຮືອນ, ມີພົນລະເມືອງທັງໝົດ 270,952 ຄົນ. ດ້ານການພັດທະນາແຂວງບໍ່ແກ້ວ ໄດ້ວາງຍຸດທະສາດໃນການພັດທະນາເສດຖະກິດສັງຄົມ ໂດຍເລັງໃສ່ສ້າງແຂວງບໍ່ແກ້ວໃຫ້ມີການຂະຫຍາຍຕົວສີຂຽວຍືນຍົງ, ພັດທະນາການບໍລິການ, ການຂົນສົ່ງ, ການທ່ອງທ່ຽວທີ່ມີຄຸນນະພາບເຊື່ອມຕໍ່ລະຫວ່າງແຂວງພາກເໜືອຂອງຫວຽດນາມ, ສ້າງແຂວງເປັນບ່ອນຜະລິດສິນຄ້າກະສິກຳສະອາດ ເພື່ອສະໜອງການຊົມໃຊ້ພາຍໃນ ແລະ ສົ່ງອອກໄປຕ່າງປະເທດ. ໃນໂອກາດທີ່ມາແຂວງບໍ່ແກ້ວຄັ້ງນີ້, ສະຫາຍກໍໄດ້ລາຍງານເຖິງຈຸດປະສົງການມາຢ້ຽມຢາມ ແລະ ເຮັດວຽກ ເພື່ອເປັນການມາພົບປະ ແລະ ແລກປ່ຽນບົດຮຽນ, ທັງເປັນຕົວແທນໃຫ້ແກ່ປະຊາຊົນ ແລະ ນັກທຸລະກິດທຸກພາກສ່ວນຂອງຫວຽດນາມ ທີ່ຕ້ອງການຈະມາລົງທຶນເພື່ອການພັດທະນາຢູ່ແຂວງບໍ່ແກ້ວ, ໂດຍສະເພາະແມ່ນການພັດທະນາທາງດ້ານອຸດສາຫະກຳການປຸງແຕ່ງ, ການພັດທະນາກະສິກຳ ກໍຄືການປູກ, ການລ້ຽງ, ຜະລິດເປັນສິນຄ້າ, ດ້ານການຄ້າ, ການທ່ອງທ່ຽວ ແລະ ດ້ານຄົມມະນາຄົມການຂົນສົ່ງສິນຄ້າຜ່ານແດນລະຫວ່າງປະເທດ ໃນການເຊື່ອມໂຍງດ້ານເສດຖະກິດກັບອະນຸພາກພື້ນ ກໍຄືການຂັບເຄື່ອນເສດຖະກິດແບບຍືນຍົງ, ທັງເປັນການຢ້ຽມຢາມຖາມຂ່າວຕໍ່ການນຳຂອງແຂວງ ເພື່ອຮັດແໜ້ນ ແລະ ຊຸກຍູ້ການຮ່ວມມືຊ່ວຍເຫຼືອເຊິ່ງກັນແລະກັນໃນທຸກຂົງເຂດວຽກງານ ຕາມແນວທາງນະໂຍບາຍຂອງສອງພັກສອງລັດ, ປະກອບສ່ວນເຂົ້າໃນການປົກປັກຮັກສາ, ເພີ່ມພູນຄູນສ້າງ ແລະ ພັດທະນາສາຍພົວພັນພິເສດລະຫວ່າງສອງປະເທດ ນັບມື້ເຂົ້າສູ່ລວງເລິກ, ນຳເອົາຜົນປະໂຫຍດຕົວຈິງຫຼາຍຂຶ້ນກວ່າເກົ່າ ມາໃຫ້ປະຊາຊົນສອງຊາດລາວ-ຫວຽດນາມ, ຫວຽດນາມ-ລາວ. ຄະນະໂຄສະນາອົບຮົມແຂວງຫຼວງນ້ຳທາ ຈັດກອງປະຊຸມປະເມີນຜົນການຈັດຕັ້ງປະຕິບັດວຽກງານຂອງພະນັກງານລັດຖະກອນປະຈຳປີ 2025. ໃນກອງປະຊຸມໄດ້ຜ່ານຂໍ້ຕົກລົງຂອງຄະນະໂຄສະນາອົບຮົມແຂວງ ວ່າດ້ວຍການແຕ່ງຕັ້ງຄະນະຮັບຜິດຊອບການປະເມີນຜົນການຈັດຕັ້ງປະຕິບັດວຽກງານຂອງພະນັກງານລັດຖະກອນປະຈຳປີ 2025 ເຊິ່ງໄດ້ແຕ່ງຕັ້ງທ່ານ ສິງແກ້ວ ແສນປັນຍາ ຮອງຫົວໜ້າຄະນະໂຄສະນາອົບຮົມແຂວງ ເປັນຫົວໜ້າ, ທ່ານ ຄຳຫຼ້າ ຈັນທະວິໄລ ຫົວໜ້າຂະແໜງບໍລິຫານເປັນຮອງ ແລະ ປະກອບດ້ວຍຄະນະອີກສາມທ່ານ. ໂອກາດດຽວກັນ, ທ່ານ ສິງໄຊ ວັນຄຳ ກຳມະການພັກແຂວງ, ຫົວໜ້າຄະນະໂຄສະນາອົບຮົມແຂວງ ໄດ້ມີຄຳເຫັນເນັ້ນໜັກໃຫ້ແຕ່ລະສະຫາຍ ຈົ່ງເອົາໃຈໃສ່ໃນການໃຫ້ຄະແນນໃຫ້ຖືກຕ້ອງ ແລະ ເໝາະສົມກັບຜົນງານການຈັດຕັ້ງປະຕິບັດວຽກງານຂອງແຕ່ລະສະຫາຍ ເພື່ອເປັນການວັດແທກຜົນງານຂອງພະນັກງານລັດຖະກອນປະຈຳປີ 2025. ພ້ອມນັ້ນ, ກອງປະຊຸມພະນັກງານແຕ່ລະສະຫາຍໄດ້ໃຊ້ສິດລົງຄະແນນໃຫ້ກັນທັງຄະແນນລວມໝູ່ ແລະ ຄະແນນຂອງຕົນເອງຢ່າງເປັນເອກະສັນ ຕາມມາດຖານເງື່ອນໄຂຂອງແຕ່ລະສະຫາຍ. ເມືອງຈອມເພັດ ແຂວງຫຼວງພະບາງ ສະເຫຼີມສະຫຼອງວັນຊົນລະປະທານແຫ່ງຊາດ ແລະ ວັນສັກຢາກັນພະຍາດແຫ່ງຊາດ. ໃນພິທີໄດ້ຮັບຟັງການສະຫຼຸບລາຍງານການຈັດຕັ້ງປະຕິບັດວຽກງານຊົນລະປະທານ ແລະ ວຽກງານລ້ຽງສັດໃນໄລຍະ 1 ປີຜ່ານມາ, ເຊິ່ງເມືອງຈອມເພັດໄດ້ມີຄວາມພະຍາຍາມສູງໃນການຊອກຫາແຫຼ່ງທຶນ ເພື່ອກໍ່ສ້າງຊົນລະປະທານ, ຕອບສະໜອງນ້ຳແກ່ການຜະລິດລະດູຝົນ ແລະ ລະດູແລ້ງ, ຮັບປະກັນທາງດ້ານສະບຽງອາຫານຢູ່ພາຍໃນເມືອງໃຫ້ພຽງພໍ ແລະ ຜະລິດເປັນສິນຄ້າຈຳນວນໜຶ່ງ ເພື່ອພັດທະນາຊີວິດການເປັນຢູ່ຂອງປະຊາຊົນບັນດາເຜົ່າໃຫ້ນັບມື້ດີຂຶ້ນເປັນກ້າວໆ. ປັດຈຸບັນທົ່ວເມືອງມີຊົນລະປະທານຖາວອນ 534 ແຫ່ງ, ມີຝາຍເບຕົງເສີມເຫຼັກສີ່ແຫ່ງ, ຄູກັນນ້ຳ, ປະຕູເອົານ້ຳ 12 ແຫ່ງ, ຝາຍຊອງຫີນສາມແຫ່ງ, ຝາຍຫີນກໍ່ 23 ແຫ່ງ, ຝາຍໄມ້ທັງໝົດ 492 ແຫ່ງ, ສາມາດຕອບສະໜອງນ້ຳເນື້ອທີ່ນາປີທັງໝົດ 1563 ເຮັກຕາ. ປີ 2025-2026 ເມືອງຈອມເພັດຈະໄດ້ສູ້ຊົນປູກພືດລະດູແລ້ງໃຫ້ໄດ້ຫຼາຍກວ່າ 654 ເຮັກຕາ. ໃນນີ້ນາແຊງ 140 ເຮັກຕາ, ພືດເປັນສິນຄ້າ 514 ກວ່າເຮັກຕາ ແລະ ພືດສະບຽງອາຫານຕ່າງໆ. ທ່ານ ສອນເພັດ ພົງສຸທິ ກໍໄດ້ສະແດງຄວາມຍ້ອງຍໍຊົມເຊີຍຜົນງານທີ່ຍາດມາໄດ້ໃນໄລຍະຜ່ານມາ ແລະ ມອບໃຫ້ຫ້ອງການກະສິກຳ ແລະ ປ່າໄມ້ເມືອງ ເປັນໃຈກາງວາງແຜນຊຸກຍູ້ໃຫ້ປະຊາຊົນສູ້ຊົນຜະລິດເຂົ້ານາແຊງ, ປູກພືດຊະນິດຕ່າງໆ ແລະ ເອົາໃຈໃສ່ວຽກງານການສັກຢາກັນພະຍາດສັດລ້ຽງຕາມລະດູການໃຫ້ບັນລຸ 95 ສ່ວນຮ້ອຍຂຶ້ນໄປ. ໂອກາດດຽວກັນນີ້ກໍໄດ້ຮ່ວມກັນລັນຄ້ອງເກົ້າບາດ ແລະ ສັກຢາປ້ອງກັນພະຍາດສັດລ້ຽງ. ຈາກນັ້ນກໍໄດ້ພ້ອມກັນອະນາໄມຄອງເໝືອງ ເພື່ອເອົານ້ຳເຂົ້າເນື້ອທີ່ນາທຳການຜະລິດລະດູແລ້ງຂອງຊາວກະສິກອນຕື່ມອີກ. ຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງປາກກະດິງ ແຂວງບໍລິຄຳໄຊ ເປີດຂະບວນການສັກວັກຊີນປ້ອງກັນພະຍາດສັດປະຈຳປີ 2025 ສະເຫຼີມສະຫຼອງວັນສັກວັກຊີນປ້ອງກັນພະຍາດແຫ່ງຊາດ. ທ່ານ ເພັງ ເພີນຈິດ ໄດ້ກ່າວວ່າ ວັນສັກວັກຊີນປ້ອງກັນພະຍາດສັດແຫ່ງຊາດ ແມ່ນໄດ້ກຳນົດເອົາວັນທີ 11 ພະຈິກຂອງທຸກໆປີ. ດັ່ງນັ້ນ ການຈັດພິທີເປີດສັກວັກຊີນກັນພະຍາດສັດໃນຄັ້ງນີ້ ກໍເພື່ອເປັນການປູກຈິດສຳນຶກໃຫ້ພໍ່ແມ່ປະຊາຊົນຮູ້ຈັກວິທີການສັກວັກຊີນປ້ອງກັນພະຍາດສັດລ້ຽງຂອງຕົນໃຫ້ມີສຸຂະພາບແຂງແຮງ, ເກີດແມ່ແຜ່ລູກຕາມລະດູການ, ມີການຂະຫຍາຍຕົວເພີ່ມຂຶ້ນຢ່າງຕໍ່ເນື່ອງ, ແນໃສ່ຕອບສະໜອງສະບຽງອາຫານຕໍ່ຜູ້ບໍລິໂພກໃຫ້ພຽງພໍ ໂດຍປາສະຈາກພະຍາດ ແລະ ຍັງເປັນການສ້າງລາຍຮັບໃຫ້ພໍ່ແມ່ປະຊາຊົນຫຼຸດພົ້ນອອກຈາກຄວາມທຸກຍາກ, ກາຍເປັນຄອບຄົວພັດທະນາ. ຈາກນັ້ນກໍໄດ້ມີການສັກວັກຊີນປ້ອງກັນພະຍາດສັດລ້ຽງໃຫ້ພໍ່ແມ່ປະຊາຊົນແບບບໍ່ເສຍຄ່າ, ເປັນການເປີດຂະບວນການສັກວັກຊີນປ້ອງກັນພະຍາດສັດລ້ຽງປະຈຳປີ 2025 ຢູ່ເມືອງປາກກະດິງຢ່າງເປັນທາງການ. ທ່ານ ດຳ ເພີນຈິດ ຫົວໜ້າຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງປາກກະດິງ ຍັງໄດ້ໃຫ້ສຳພາດຕື່ມອີກວ່າ, ປັດຈຸບັນການລ້ຽງສັດຢູ່ພາຍໃນເມືອງແມ່ນໄດ້ຈັດຕັ້ງເປັນກຸ່ມ, ເປັນຟາມ ແລະ ໄດ້ຫັນເຂົ້າສູ່ການນຳໃຊ້ເຕັກນິກວິຊາການ. ທົ່ວເມືອງມີສັດລ້ຽງທັງໝົດ 106,500 ກວ່າໂຕ, ໃນນັ້ນມີຄວາຍ 5,400 ກວ່າໂຕ, ງົວ 11,600 ກວ່າໂຕ, ໝູ 4,900 ກວ່າໂຕ, ແບ້ 2,500 ກວ່າໂຕ ແລະ ສັດປີກ 91,900 ກວ່າໂຕ. ການລ້ຽງສັດໃນໄລຍະຜ່ານມາກໍຍັງພົບຄວາມຫຍຸ້ງຍາກບາງດ້ານ ເປັນຕົ້ນແມ່ນ ຍັງມີການເກີດພະຍາດສັດຢູ່ເຂດຫ່າງໄກສອກຫຼີກ ທີ່ການສັກວັກຊີນຍັງບໍ່ທົ່ວເຖິງ. ໄດ້ມີພິທີມອບຮັບໜ້າທີ່ລະຫວ່າງຫົວໜ້າຄະນະໂຄສະນາອົບຮົມຂອງທາງແຂວງຈຳປາສັກ ລະຫວ່າງຜູ້ເກົ່າ ແລະ ຜູ້ໃໝ່. ພິທີມອບຮັບໜ້າທີ່ລະຫວ່າງຫົວໜ້າຄະນະໂຄສະນາອົບຮົມແຂວງຜູ້ເກົ່າ ແລະ ຫົວໜ້າຄະນະໂຄສະນາອົບຮົມແຂວງຜູ້ໃໝ່ ໂດຍການໃຫ້ກຽດລົງນາມ ພິທີມອບຮັບໜ້າທີ່ລະຫວ່າງທ່ານປະລິນຍາເອກ ສຸປານີ ສິລິປັນໂຍ ຫົວໜ້າຄະນະໂຄສະນາອົບຮົມແຂວງຜູ້ເກົ່າ ແລະ ທ່ານ ປະດິດ ວັນນະລັດສະໝີ ຄະນະປະຈຳພັກແຂວງ ຫົວໜ້າຄະນະໂຄສະນາອົບຮົມແຂວງຜູ້ໃໝ່. ທ່ານປະລິນຍາເອກ ສຸປານີ ສິລິປຸນໂຍ ຫົວໜ້າຄະນະໂຄສະນາອົບຮົມແຂວງຜູ້ເກົ່າ ກໍກ່າວລາຍງານໂດຍສັງເຂບກ່ຽວກັບການຈັດຕັ້ງປະຕິບັດວຽກງານໂຄສະນາອົບຮົມຕະຫຼອດໄລຍະປີ 2022 ຫາ 2025 ເປັນຕົ້ນແມ່ນວຽກງານກໍ່ສ້າງຮາກຖານການເມືອງ, ການເປັນເຈົ້າການໃນການກະກຽມດຳເນີນກອງປະຊຸມໃຫຍ່ສາມຂັ້ນຂອງພັກ, ເຜີຍແຜ່ເອກະສານ, ນຳພາແນວຄິດການເມືອງ, ບົດລາຍງານການເມືອງ, ການເຄື່ອນໄຫວຕາມພາລະບົດບາດຢ່າງເປັນປົກກະຕິ, ສາມາດຍາດໄດ້ຜົນງານຫຼາຍດ້ານ. ຄຽງຄູ່ກັບຜົນງານທີ່ຍາດມາໄດ້ນັ້ນ, ກໍມີບາງໜ້າວຽກທີ່ຕ້ອງໄດ້ສືບຕໍ່ປະຕິບັດໃຫ້ແຂງແຮງກວ່າເກົ່າໃນຕໍ່ໜ້າ. ໂອກາດທີ່ມີຄວາມໝາຍຄວາມສຳຄັນດັ່ງກ່າວນີ້, ທ່ານ ປະດິດ ວັນນະລັດສະໝີ ຄະນະປະຈຳພັກແຂວງ, ຫົວໜ້າຄະນະໂຄສະນາອົບຮົມແຂວງຜູ້ໃໝ່ ກໍໄດ້ກ່າວສະແດງຄວາມຊົມເຊີຍຕໍ່ຜົນງານການນຳພາຂອງທ່ານຫົວໜ້າຄະນະໂຄສະນາອົບຮົມແຂວງຜູ້ເກົ່າທີ່ຍາດມາໄດ້ ແລະ ຕ້ອງພ້ອມກັນສືບຕໍ່ຈັດຕັ້ງປະຕິບັດວຽກງານໂຄສະນາອົບຮົມໃຫ້ດີຂຶ້ນຍິ່ງໆຂຶ້ນໄປ. ທ່ານຜູ້ຊົມທີ່ເຄົາລົບ, ທັງໝົດນີ້ຄືການລາຍງານຂ່າວເຫດການຕ່າງໆທີ່ເກີດຂຶ້ນຢູ່ພາຍໃນປະເທດ.